ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທາງຝັ່ງໄທຝັ່ງລາວເດີພີ່ນ້ອງ. ພີ່ນ້ອງເອີຍ ບໍ່ມີໃຜຢາກຈາກບ້ານຈາກເມືອງຕົວເອງດອກເນາະ ແມ່ນບໍ່ພີ່ນ້ອງ? ທຸກຄົນເນາະ ຫຼາຍໆຄອບຄົວ ໄວລຸ້ນໜຸ່ມສາວ ຫຼືຄົນໄດ້ສ້າງຄອບຄົວແລ້ວເນາະ ພາກັນຈາກກັນ ໄປຖິ້ມເຮືອນຖິ້ມຊານໄວ້. ເປັນຫຍັງເຂົາເຈົ້າຄືພາກັນໄປແນວນັ້ນ? ມັນມີເຫດການບັງຄັບຫຼາຍໆເຫດການເດ້ພີ່ນ້ອງ. ບາງທີບ້ານເມືອງເຮົາ ມັນກະຊິຫາເງິນຍາກ ຫາຄຳຍາກ ມັນຈຳເປັນຕ້ອງໄດ້ໄປຫາຢູ່ບ້ານເພິ່ນເມືອງເພິ່ນ ບ້ານທີ່ເຂົາເຈົ້າຈະເລີນ ບ່ອນທີ່ມັນຈະເລີນ ບ່ອນທີ່ເຂົາເຈົ້າໃຫ້ເງິນໃຫ້ຄຳ ກັບຄ່າຕອບແທນທີ່ເຮົາໄປຂາຍແຮງໃຫ້ເພິ່ນເນາະພີ່ນ້ອງເນາະ. ມັນມີຫຼາຍຄົນເນາະພີ່ນ້ອງເນາະ ບາງຄົນເນາະ ກະຄືບ່າວກ້ອງເນາະ ບ່າວກ້ອງກະເຂົ້າໃຈວ່າ ບ້ານເຮົາມັນກະສ່ຳບ້ານເຮົາ ຊິດີຊິຊົ່ວກະສ່ຳບ້ານເຮົາເນາະ. ຖືວ່າເຮົາເມື່ອຍເຮົາທໍ້ມາຈາກບ່ອນອື່ນ ເຮົາມາພັກບ້ານເຮົາ ບ້ານເຮົາມັນກະຄືບ້ານເຮົາ ບ້ານເຮົາມັນບໍ່ມີຄວາມຈະເລີນໃດດອກເນາະ. ບ້ານເຮົາມັນກະຢູ່ແບບນີ້ແຫຼະ ບ້ານນອກບ້ານນານີ້ ທຳມະຊາດບ້ານເຮົາ ຫາກິນຊາມຄ່ຳຊາມມືດ ບາງທີຕື່ນຂຶ້ນມາກະໄດ້ນັ້ນນະ. ຂ້ອຍວ່າຍາມໄຮ່ຍາມນາກະພໍໄດ້ເບິ່ງນີ້ ທິວທັດທຳມະຊາດນະ ໃບໄມ້ໃບຫຍ້າຂຽວສົດງົດງາມເນາະ. ແຕ່ວ່າເລື່ອງການຄ້າການຂາຍ ເລື່ອງອາຊີບຕ່າງໆນານາ ເຮົາກະບໍ່ຄ່ອຍໄດ້ໝັ້ນຄົງປານໃດດອກເນາະ. ຄັນວ່າເຮັດໄຮ່ໃສ່ສວນເນາະ ປູກມັນກະ ໂອ້ຍ ບາງປີກະຖ້າປີຖ້າເດືອນ ວ່າປີນີ້ມັນຊິດີເຮົາບໍ່ ລາຄາຫັ້ນນະ. ບາງຄົນ ໂອ້ຍ ປູກມັນບັກຫຼາຍໆໄຮ່ ຝົນຟ້າກະບໍ່ເປັນໃຈປີນີ້ ປູກກ່ອນເນາະ ຕາຍ ຄືບ່າວກ້ອງ ຕາຍບັກຫຼາຍສວນໜຶ່ງເນາະ ຊິໄດ້ປູກໃໝ່ອີກແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ຝົນຟ້າກະບໍ່ເປັນໃຈ ມັນບໍ່ແນ່ບໍ່ນອນພີ່ນ້ອງເອີຍ ຢູ່ບ້ານເຮົາ. ຖ້າວ່າເຮົາໄປຂາຍແຮງ ເຮັດວຽກເຮັດງານ ເຮົາບໍ່ໄດ້ໄປໃຊ້ສະໝົງສະໝອງເນາະ ເຮັດວຽກເຮັດງານຕາມຄຳສັ່ງທີ່ເຈົ້ານາຍເຂົາເຈົ້າສັ່ງ ທີ່ເຂົາເຈົ້າວາງໃຫ້ເຮົາເຮັດເຮົາຫຍັງເນາະ. ອັນເຮົາເຮັດໄປຕາມວຽກໜ້າດຽວເນາະ ເຮັດໄປນັ້ນແຫຼະພີ່ນ້ອງເອີຍ ບໍ່ໄດ້ຄິດຫຍັງມາກມາຍ. ແຕ່ວ່າເຮົາຢູ່ບ້ານເຮົານີ້ ໂອ້ຍ ຄິດຫຼາຍຢ່າງຫຼາຍແນວ ວຽກກະຢາກເຮັດ ແນວກິນກະຢາກຫາ ເງິນກະຢາກຫາ ນີ້ໄປເຮັດວຽກເຮັດງານນີ້ ຕາມໄຮ່ຕາມສວນນີ້ ເຮົາບໍ່ໄດ້ເງິນໃດ ນອກຈາກເປັນເງິນລາຍປີເນາະ. ແຕ່ວ່າບັດຕານີ້ ເພື່ອເຮົາຊິເອົາເງິນໃສລະມາກິນໝູນວຽນເນາະ ກິນໝູນວຽນ ຊິໃຫ້ມັນກຸ້ມປີ ມັນບໍ່ແມ່ນເລື່ອງງ່າຍພີ່ນ້ອງເອີຍເນາະ. ຕ້ອງເຂົ້າໃຈໃນເລື່ອງນີ້ນຳ ກ່ອນເຮົາຊິມາຢູ່ບ້ານຢູ່ເມືອງ ເຮົາຕ້ອງມີເງິນທຶນຫຼາຍໆແດ່ຈັກໜ້ອຍເນາະ ເພື່ອເຮັດເພື່ອສ້າງ ແຕ່ກະຕ້ອງວາງແຜນດີໆເນາະ. ແຕ່ວ່າກ້ອງກະໄດ້ຕັດສິນໃຈລົງມືແລ້ວເນາະພີ່ນ້ອງເນາະ. ເຮັດວ່າປີນີ້ຊິມາຢູ່ບ້ານເຮົາສາກ່ອນນະ ອົດເອົາສາກ່ອນ ຊ່ອຍເຮັດຊ່ອຍຫຍັງວາງແຜນໄວ້ກ່ອນເນາະ. ຖ້າວ່າບໍ່ໄຫວຈິງໆເນາະ ຕ້ອງໄປເຮັດວຽກເຮັດງານເດ້ພີ່ນ້ອງເອີຍ. ເພາະຢູ່ບ້ານເຮົານີ້ມັນຄືເບິ່ງນີ້ແຫຼະພີ່ນ້ອງເອີຍ ມັນກະສ່ຳບ້ານເຮົາເນາະ. ບ້ານເຮົາກະສ່ຳບ້ານເຮົານີ້ ຊິອະທິບາຍຈັ່ງໃດກະຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ມັນເລິກເຊິ່ງຫັ້ນນະ ມັນແບບວ່າບ້ານເຮົາມັນບ້ານນອກອີ່ຫຼີຫັ້ນນະ. ບໍ່ແມ່ນເວົ້າ ເພື່ອເຮົາຊິຫາເງິນໄດ້ແຕ່ລະກີບແຕ່ລະບາດນີ້ຍາກອີ່ຫຼີຢູ່ບ້ານເຮົາ. ຄືເພິ່ນຢູ່ໃນເມືອງໃນຫຍັງ ເຮົາກະບໍ່ໄດ້ໄປປຽບທຽບດອກເນາະ. ບາງຄົນເຂົາເຈົ້າມີການຄ້າ ມີຫົວການຄ້າຕ່າງໆນານາເນາະ. ແຕ່ວ່າຢູ່ໃນບ້ານເຮົາ ເຮົາເບິ່ງແຫຼະ ບ້ານເຮົາເຂົາເຈົ້າເຮັດອີ່ຫຍັງ ເຮົາກະເຮັດໄປຕາມນັ້ນແຫຼະເນາະ. ກະຄືບ້ານເຮົາເນາະພີ່ນ້ອງເນາະ. ບ້ານເຮົາມັນມີສິ່ງທີ່ເຮົາຄົ້ນຫາ ກະຄືການໃຊ້ຊີວິດບ້ານເຮົານີ້ແຫຼະ ມັນມີແທ້ຢູ່ບ້ານເຮົານີ້ພີ່ນ້ອງເອີຍ. ແຕ່ວ່າເຮົາຄົ້ນຫາບໍ່ທັນເຫັນນະ. ຍ້ອນວ່າຫຍັງ? ຍ້ອນເຮົາບໍ່ມີຕົ້ນທຶນເນາະ. ຕົ້ນທຶນໄປຫາໃສ? ຕອນນີ້ບ້ານເຮົາໄດ້ບໍ່? ໄດ້ ແຕ່ວ່າຊ້າເນາະພີ່ນ້ອງ ເວົ້າຕາມຄວາມຈິງທີ່ມັນເປັນໄປເນາະ ທີ່ເຫັນເຂົາເຈົ້າປະສົບຄວາມສຳເລັດບາງຄົນນະ ບາງຄົນເທົ່ານັ້ນແຫຼະ ມັນບໍ່ແມ່ນ 100 ຄົນຊິປະສົບຄວາມສຳເລັດເບິດ 100 ຄົນເນາະ ມັນກະເປັນສ່ວນໜ້ອຍເດ້ພີ່ນ້ອງເອີຍເນາະ. ບ້ານເຮົາມັນຢູ່ຍາກສຳລັບຄົນທີ່ບໍ່ມີເງິນເນາະ ຢູ່ຍາກສຳລັບຄົນທີ່ບໍ່ມີເງິນ. ບາງຄົນ ມີທີ່ມີທາງ ແຕ່ວ່າບໍ່ມີເງິນກໍຢູ່ບໍ່ໄດ້ ກໍຈຳເປັນຕ້ອງໄປຫາເງິນຫາຄຳຢູ່ບ້ານເພິ່ນເມືອງເພິ່ນເນາະ. ນີ້ແຫຼະພີ່ນ້ອງເອີຍ ບໍ່ມີໃຜຢາກຈາກບ້ານຈາກເມືອງຕົວເອງດອກ ມັນມີເຫດການບັງຄັບແບບນີ້ແຫຼະພີ່ນ້ອງເອີຍ. ເຖິງວ່າມີເຮືອນມີຊານ ມີທີ່ທາງທຳມາຫາກິນ ແຕ່ບາງຄົນບໍ່ມີຕົ້ນທຶນ ມັນກໍໄປຕໍ່ບໍ່ໄດ້ພີ່ນ້ອງເອີຍ. ມັນຊິເປັນຮູບແບບປະມານນີ້. ຖ້າເຮົາມາຢູ່ບ້ານເຮົາຊິເຮັດຫຍັງເນາະ? ເຮົາກໍບໍ່ຮູ້ຄືກັນ ບໍ່ຮູ້ວ່າແຕ່ລະທ້ອງຖິ່ນ ແຕ່ລະພື້ນທີ່ ເຂົາເຈົ້າພາກັນເຮັດກັນຫາອີ່ຫຍັງ ເຂົາເຈົ້າຕ້ອງການອີ່ຫຍັງ. ເວົ້າເລື່ອງວ່າເຮັດການກະເສດເນາະ ເສດຖະກິດພໍພຽງ ເວົ້ານະມັນເວົ້າງ່າຍເນາະພີ່ນ້ອງເນາະ ແຕ່ວ່າເຮັດນະບໍ່ແມ່ນວ່າມັນເປັນເລື່ອງງ່າຍໆເລີຍເນາະພີ່ນ້ອງເນາະ. ຟັງນະເພິ່ນຟັງງ່າຍໆ ເສດຖະກິດພໍພຽງເພິ່ນວ່າ ວ່າຊິລົງມືເຮັດນະ ມັນບໍ່ແມ່ນເລື່ອງງ່າຍເລີຍ. ຈັກຊິເຮັດນ້ຳໃນຕ່າງໆນານາ ໃຊ້ຕົ້ນທຶນຫຼາຍຄືກັນເນາະ. ແນ່ນອນເນາະ ເສດຖະກິດພໍພຽງນີ້ພໍຢູ່ພໍກິນເນາະ ແຕ່ວ່າເຮົາກ່ອນຊິເຮັດຊິຫຍັງ ມັນຕ້ອງລົງທຶນຫຼາຍ ຄືວ່າເດ້ພີ່ນ້ອງເອີຍ. ກ່ອນຊິເປັນພໍພຽງໄດ້ເນາະ ບໍ່ແມ່ນວ່າຂຸດຈອບປຸບໆປັບໆນີ້ຊິພໍພຽງເລີຍ ບໍ່ແມ່ນເນາະ. ບາງທີເຮົານີ້ນ້ຳບໍ່ມີນີ້ ເຮົາຕ້ອງເຈາະບາດານ ໃຊ້ແຜງໂຊລາ ຊອກໂຊລາເຊວໄດນ້ຳຂຶ້ນມາ ເຮັດໃຫ້ ກໍວ່າຊິປູກຜັກປູກຫຍ້າແມ່ນບໍ່? ເຮັດຈັ່ງໃດຊິໃຫ້ມັນມີນ້ຳທົ່ວເຖິງພືດພັນເຮົາທີ່ເຮົາວາງໄວ້ ທີ່ເຮົາປູກໄວ້ເນາະ ພີ່ນ້ອງເນາະ. ມັນບໍ່ແມ່ນເລື່ອງງ່າຍ ມັນແມ່ນ ມັນຟັງງ່າຍເດ້ ເສດຖະກິດພໍພຽງເນາະ ແຕ່ວ່າມັນເຮັດຍາກພີ່ນ້ອງເອີຍ. ມັນເຮັດຍາກແນ່ນອນເນາະ. ຄົນທີ່ເພິ່ນບອກ ຄົນທີ່ເພິ່ນແນະນຳ ບ່າວກ້ອງຂອບຄຸນຫຼາຍໆ ຂອບໃຈຫຼາຍໆເນາະ. ແຕ່ວ່າຊ່ວງນີ້ເຮັດຍາກອີ່ຫຼີພີ່ນ້ອງ ເວົ້າຕາມຄວາມຈິງ ບ່າວກ້ອງບໍ່ໄຫວອີ່ຫຼີເນາະ. ປີນີ້ຊິເຮັດໄດ້ສ່ຳນີ້ແຫຼະ ຄືສວນມັນນີ້ແຫຼະພີ່ນ້ອງເອີຍ ກັບເຮັດໄຮ່ໄຖນາເທົ່ານີ້ແຫຼະ ປີນີ້ນະ. ປີໜ້າຈັ່ງວ່າກັນວ່າຊິເຮັດໄດ້ຈັ່ງໃດເນາະ ຂາຍໝອກຂາຍມັນ ເພາະວ່າບ່າວກ້ອງຄາດຫວັງກັບມັນກັບອັນເຂົ້ານີ້ແຫຼະເນາະ ທີ່ເຮັດໄດ້ຊຸມື້ນີ້ຫັ້ນນະ. ຄັນວ່າຊິປູກຜັກປູກຫຍ້ານີ້ກໍ ອັນນ້ຳບັດບໍ່ພໍ ບັດເຮັດຢູ່ບ່ອນນີ້ ເຮັດຢູ່ບ່ອນຫັ້ນ ບັດຈັກໜ່ອຍປູກແລ້ວ ຈັກໜ່ອຍເຂົ້າໜ້ານາ ບັດນ້ຳຖ້ວມ ພີ່ນ້ອງເອີຍ ທາງເຮືອນພໍ່ເຖົ້າກໍໄດ້ ບ່າວກ້ອງຈຳເປັນຕ້ອງໄດ້ມາເຮັດຢູ່ພີ້ເນາະ ເຮັດຢູ່ພີ້ມັນສູງພີ່ນ້ອງ ແລ້ວມັນມີໜອງສະ ບັດຕາເຂົ້າໜ້າຝົນມັນກໍພໍໄດ້ເອົານ້ຳໃນນີ້ເຂົ້າໄປຫົດເນາະ. ກໍຊິເຮັດຮົ້ວອ້ອມດ້ານນະພີ່ນ້ອງເອີຍ ຮົ້ວອ້ອມດ້ານເລີຍ ເຮັດໃໝ່ເບິດສູ່ບ່ອນເນາະ. ແຕ່ວ່າຂໍຢ່າງດຽວ ຊ່ວງນີ້ຂໍເຮັດວຽກໜ້າທາງນີ້ກ່ອນເນາະພີ່ນ້ອງເນາະ ປູກມັນປູກຫຍັງໃຫ້ມັນເສັດລຽບຮ້ອຍເນາະ ບ່າວກ້ອງຊິເຮັດໃຫ້ພີ່ນ້ອງໄດ້ເບິ່ງ ໃຫ້ພີ່ນ້ອງໄດ້ຕິດຕາມຮັບຊົມນຳກັນວ່າ ໃນພາຍພາກໜ້າບ່າວກ້ອງຊິເປັນແນວໃດຫັ້ນນະພີ່ນ້ອງ. ຝາກກົດຕິດຕາມ ກົດໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງ ພໍ່ໆແມ່ໆ ທັງຝັ່ງໄທເນາະ ຝັ່ງລາວເຮົາ ປະເທດນອກທີ່ເພິ່ນຕິດຕາມຮັບຊົມກໍໄດ້ເນາະພີ່ນ້ອງເນາະ. ຫຼາຍໆຄອມເມັນບ່າວກ້ອງກໍເອົາມາພິຈາລະນາ ມາປັບແກ້ຕາມວິໄສທັດບ່າວກ້ອງທີ່ຈະພັດທະນາໃນຮູບແບບທີ່ພໍ່ແມ່ພີ່ນ້ອງເພິ່ນໃຫ້ຄຳແນະນຳເຂົ້າມາເນາະ. ເຮັດເດີພີ່ນ້ອງ ຄຳແນະນຳ ທຸກຄຳແນະນຳ ຄວາມຄິດເຫັນທີ່ພີ່ນ້ອງໃຫ້ຄຳແນະນຳບ່າວກ້ອງເຂົ້າມາ ບ່າວກ້ອງອ່ານທຸກຄອມເມັນເນາະ. ບາງທີກໍຕອບບໍ່ທົ່ວບໍ່ເຖິງເນາະ ແຕ່ວ່າບ່າວກ້ອງອ່ານທຸກຄອມເມັນແນ່ນອນເນາະພີ່ນ້ອງເນາະ. ຄຳແນະນຳ ຄວາມຄິດເຫັນຕ່າງໆນານາ ຄຳຊີ້ແນະຕ່າງໆທີ່ເພິ່ນບອກເພິ່ນສອນເນາະ ເຂົ້າໄປເບິ່ງການກະເສດຕ່າງໆນານາເນາະ. ເວົ້າຕາມຄວາມຈິງເນາະ ເຮົາບັດງົບໜ້ອຍພີ່ນ້ອງເອີຍ ບ່າວກ້ອງໄປເຮັດງານມາ ບໍ່ແມ່ນວ່າຊິໄດ້ເງິນຫຼວງຫຼາຍເນາະ. ໄດ້ເງິນແຄ່ເລັກໆນ້ອຍໆ ພໍໄດ້ຕໍ່ຍອດຊີວິດເຈົ້າຂອງ ພໍໄດ້ກຸ້ມກິນນີ້ ມາເຮັດວຽກເຮັດງານ ເຮັດນາຢູ່ບ້ານນີ້ ບໍ່ແມ່ນຫຍັງໄດ້ຫອບຄວາມຫວັງຈາກບ່ອນເຮັດວຽກເຮັດງານມາຢູ່ບ້ານເຮົານີ້. ບ່າວກ້ອງບໍ່ໄດ້ມີການວາງແຜນຫຍັງໃດເລີຍຕອນແລກນະ ຄິດວ່າມາຢູ່ບ້ານນີ້ ຢູ່ສາກ່ອນ ເບິ່ງສາກ່ອນ ເບິ່ງເຂົາເຈົ້າວ່າເຂົາເຈົ້າເຮັດອີ່ຫຍັງ ເຂົາເຈົ້າຕ້ອງການອີ່ຫຍັງ. ແລ້ວບ່າວກ້ອງໄດ້ທ່ຽວຫຼົບຂຶ້ນ ຫຼົບໄປຫຼົບມາບ້ານໂຕເອງກັບບ້ານແມ່ ແລ້ວກໍບໍ່ໄດ້ໃຊ້ຕົ້ນທຶນໃນການເດີນທາງ ບໍ່ແມ່ນໜ້ອຍໆ ພີ່ນ້ອງເອີຍ. ມື້ກ່ອນບ່າວກ້ອງໄປເອົາເງິນເນາະ 3,000 ບາດເນາະ 3,000 ບາດ ມາກໍມາແລກເພື່ອເດີນທາງ. ເມືອຮອດບ້ານບ່າວກ້ອງຊື້ຂອງຝາກຕ່າງນານາ ເຫຼືອເງິນ 500 ບາດເນາະ. ໄປຮອດບ້ານ ມື້ຂຶ້ນມານີ້ ລົດກໍປ່ວຍ ລົດກໍມັນເພມັນພັງເນາະພີ່ນ້ອງເນາະ ກະສ້ອມເບິດປະພັນໜຶ່ງ ເອີຍ 1,000 ກວ່າບາດ 1,000 ບາດນະ 1,000 ໜ້ອຍໆເນາະພີ່ນ້ອງເນາະ. ນ້ອງກະສົ່ງຄ່າລົດຄ່າເຮືອນ້ອງບ່າວກ້ອງນະ ເຂົາໄປເຮັດວຽກເຮັດງານຢູ່ຝັ່ງໄທພຸ້ນແຫຼະເນາະ ເພິ່ນກະສົ່ງເນາະ ໃຫ້ກຳລັງໃຈອ້າຍ ເພິ່ນ ພິ່ນກໍໄດ້ເນາະ. ເຮັດຈັ່ງໃດພີ່ນ້ອງ ເຮົາໄດ້ຕັດສິນໃຈໄດ້ມາເຮັດມາຫາຢູ່ບ້ານຢູ່ເມືອງເຮົາແລ້ວ ເຮົາຊິໄປທາງອື່ນກໍບໍ່ໄດ້ນະ ເຮົາກໍຕ້ອງໄດ້ເຮັດໃນຮູບແບບນີ້ແຫຼະ ໃນບ້ານໃນເມືອງເຮົານີ້ພີ່ນ້ອງເອີຍ. ເຮັດຊິຫາອີ່ຫຍັງ ເຮົາກໍເບິ່ງເຂົາເຈົ້າເຮັດຫາອີ່ຫຍັງ ເຮົາກໍເຮັດໄປຕາມບ້ານເຂົາເຈົ້ານະ ທີ່ເຂົາເຈົ້າຫາ ເຂົາເຈົ້າເຮັດອີ່ຫຍັງ ເຮົາກໍເຮັດໄປຕາມນັ້ນແຫຼະພີ່ນ້ອງເອີຍ. ແຕ່ວ່າເວົ້າເລື່ອງຄວາມຈິງເນາະ ບໍ່ມີໃຜຢາກຈາກບ້ານຈາກເມືອງຕົວເອງດອກ. ມັນມີເຫດການບັງຄັບແຫຼະ ຄົນເຮົາມັນຈຶ່ງຈາກບ້ານຈາກເມືອງ ຈາກລູກຈາກເຕົ້າ ຈາກພໍ່ຈາກແມ່ ຈາກອ້ອມກອດອົບອຸ່ນ ຈາກຄອບຄົວທີ່ອົບອຸ່ນ ກິນເຂົ້າຮ່ວມໜ້າຮ່ວມຕາ ຮ່ວມພາກັນແຕ່ລະມື້ເນາະ. ບໍ່ມີໃຜຢາກຈາກ ບໍ່ມີໃຜຢາກຈາກບ່ອນເຄີຍຢູ່ເຄີຍເຊົາ ບໍ່ມີໃຜຢາກຈາກບ່ອນເຄີຍຢູ່ເຄີຍກິນເນາະ ພີ່ນ້ອງເນາະ ບ່ອນເຄີຍນອນເຄີຍຫຍັງດອກເນາະ. ມັນມີເຫດການບັງຄັບເນາະ ຄົນຫຼາຍໆຄົນຈັ່ງໄດ້ຈາກບ້ານຈາກເມືອງຕົວເອງໄປເນາະ ພີ່ນ້ອງເນາະ. ຄືບ່າວກ້ອງເວົ້າຫັ້ນແຫຼະພີ່ນ້ອງ ບ້ານເຮົານະ ມັນຢູ່ງ່າຍສຳລັບຄົນມີເງິນເນາະ ມັນຢູ່ງ່າຍສຳລັບຄົນມີເງິນ ສຳລັບຄົນບໍ່ມີເງິນ ປາດໂທ້ ຢູ່ຍາກຫຼາຍ ຢູ່ຍາກຫຼາຍ. ບາງທີເຮົາຢາກໄດ້ນັ້ນໄດ້ນີ້ນຳໝູ່ກໍບໍ່ໄດ້ ບາງທີເຮົາຢາກເຮັດນັ້ນເຮັດນີ້ນຳໝູ່ກໍບໍ່ໄດ້ເນາະ. ຍ້ອນວ່າຫຍັງ? ຍ້ອນວ່າເຮົາບໍ່ມີເງິນ. ບາງທີເຫດການບັງຄັບ ມັນກໍເຮັດໃຫ້ເຮົາໄປຢືມໜີ້ຢືມສິນ ກູ້ໜີ້ຢືມສິນມາ ເປັນໜີ້ເປັນສິນເຂົາ ຫາເງິນໃຊ້ ຫາຢູ່ບ້ານບໍ່ໄດ້ ກໍໜີໄປເຮັດວຽກເຮັດງານຢູ່ບ່ອນອື່ນເດ້ພີ່ນ້ອງເອີຍ. ນີ້ແຫຼະບ້ານເຮົາເນາະ ມັນຢູ່ໄດ້ສຳລັບຄົນມີເງິນ ແລ້ວກະຄອງຊີບເຈົ້າຂອງໄດ້ ແລ້ວກະມີຕົ້ນທຶນທີ່ຈະໄປຕໍ່ທຸກປີທຸກປີ ມີການວາງແຜນ ສຳລັບຄົນທີ່ເຂົາມີການວາງແຜນ ແຕ່ວ່າກ້ອງກໍບໍ່ມີ ໃຊ້ເລຍຊຸເລີຍຊາຍໄປໃນຕາມມື້ຕາມເວັນນີ້ແຫຼະພີ່ນ້ອງ. ວາງແຜນບໍ່ໄດ້ເລີຍຊ່ວງນີ້ ມັນບໍ່ມີລາຍຮັບ ມີແຕ່ລາຍອອກຢ່າງດຽວເນາະ. ເວົ້າຕາມທີ່ມັນເປັນນີ້ແຫຼະເນາະ ມັນມີແຕ່ລາຍອອກຢ່າງດຽວເລີຍເນາະ ມັນບໍ່ມີລາຍຮັບທຸກມື້ນີ້ ມັນມີແຕ່ລາຍອອກເນາະ. ເອົາ ໂອເຄພີ່ນ້ອງ ກໍປະມານນີ້ແຫຼະມື້ນີ້ເນາະ. ພີ່ນ້ອງຄິດເຫັນຈັ່ງໃດເນາະ ຄອມເມັນໃຫ້ກຳລັງໃຈບ່າວກ້ອງເຂົ້າມາແດ່ເດີພີ່ນ້ອງເດີ. ຂອບຄຸນຫຼາຍໆ ຂອບໃຈຫຼາຍໆເດີພໍ່ແມ່ພີ່ນ້ອງ.